ເຈົ້າ. ຕຸນ ເພິ່ນຮ່ວມແຮງຮ່ວມໃຈເນາະ ມີທັງກູ້ໄພທາງປະເທດໄທ ແລ້ວກະຊາວຕ່າງຊາດ ແລ້ວກະ ປະເທດລາວ ປະເທດລາວເຮົາ ເພິ່ນຮ່ວມຈິດຮ່ວມໃຈກັນຊ່ວຍເຫຼືອຄົນຕິດຖ້ຳໃນນີ້ເນາະ. ຮາໂລ ອ້າຍ. ຮາໂລ ສະບາຍດີຄົນຫຼໍ່ ເຮັດຫຍັງເນາະ? ໂອ້ຍ ກຳລັງມາແຕ່ອັນນັ້ນ ບ້ານກັນດອນ. ໂອ້ ສະບາຍດີ ໄປເຮັດເຮືອນຫັ້ນບໍ່? ໂດຍ ສະບາຍດີເດີອ້າຍ. ໂດຍ ໂດຍ ສະບາຍດີເດີ ໂດຍ. ພໍດີວ່າ ຮອດໃສແລ້ວເຮືອນນະ? ໂອ້ ປູແປ້ນລະເດ້. ໂອ້ ປູແປ້ນ ໂດຍ ໂດຍ ບໍ່ໄດ້ເຂົ້າໄປຊ້ຳ ຄາວຽກຄາງານຊ້ຳນ້ອງເອີຍ. ໂອ້ ບໍ່ຕິແລ້ວ. ໂດຍ ໂດຍ ສະບາຍດີເດີອ້າຍ ຖ່າຍຄລິບເລີຍໄດ໋ນີ້. ໂອ້ ຖ່າຍຄລິບບໍ່? ໂດຍ. ໂດຍ ສະບາຍດີເດີ ສະບາຍດີເບິດທຸກຄົນເດີ. ໂດຍ ສະບາຍດີເດີ. ແຈ້ງພວກນ້ອງຊັ້ນດອກ ອັນເລື່ອງງານດອງອ້າຍກັບເອື້ອຍເຈົ້ານີ້ແຫຼະ. ໂອ້ ໂອ້ ບ່າວຕູນ ພີ່ນ້ອງ. ເລີ່ມແມ່ນມື້ອື່ນ ໂດຍ ເລີ່ມແມ່ນມື້ອື່ນເດີ ເລີ່ມ ແຕ່ວ່າມື້ອື່ນນີ້ ເອີ້ນວ່າພໍ່ເຖົ້າແມ່ເຖົ້າເພິ່ນຂຶ້ນມາແກ່ຮີດແກ່ຄອງຢູ່ເຮືອນອ້າຍ ແຕ່ກໍບໍ່ໄດ້ມີຫຍັງດອກ ບໍ່ໄດ້ມີຫຍັງ ອັນ ຄຳວ່າເລື່ອງກິນເລື່ອງຢາກໍບໍ່ໄດ້ມີ. ພໍ່ເຖົ້າແມ່ເຖົ້າຫັ້ນ ກໍແມ່ນວັນທີ 30 ເດີນ້ອງເດີ. ໂດຍ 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 ແຕ່ວ່າບອກນ້ອງພຸດສະບາມານຳກັນສອງຄົນ. ໂດຍ. ແລ້ວກະມື້ອື່ນກະບ້ານພໍ່ເຖົ້າແມ່ເຖົ້າເລີຍ ກະບໍ່ເປັນຫຍັງ ກະໄດ້ຄືກັນ ບໍ່ຕ້ອງອາຍເດີ. ໂດຍ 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 ຖ້າໄດ້ໄປເບິ່ງກ່ອນແຫຼະ. ໂອ້ຍ ເວົ້າແລ້ວຖ້າໄດ້ໄປກະຕ້ອງໄດ້ມາເລີຍ. ໂດຍ. ໂດຍ ໂດຍ. ຢ່າລືມບອກນ້ອງບຸດສະບາມານຳເດ້. ໂດຍ ໂດຍ. ໂດຍ ໂດຍ ໂດຍ. ເອົາ ຈັ່ງຊັ້ນແຫຼະ ອ້າຍກະຊິໄດ້ໂທບອກທີມງານອີກ ບ່າວມິກ ແລ້ວກະສາວໜູນາ ສາວນິດອີກ. ໂດຍ ໂດຍ ຢູ່ດີມີແຮງເດີອ້າຍ. ໂດຍ. ໂອເຄ ພີ່ນ້ອງເອີຍ ເປີດພາບມາກະຢູ່ເຮືອນຢູ່ຊານ ພີ່ນ້ອງເອີຍ ຫຼັງຈາກທີ່ວ່າເຂົ້າໄປບ້ານກັນດອນ ພີ່ນ້ອງເອີຍ ກະເລີຍມາຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ມາອັດຄລິບໜ້ອຍໜຶ່ງ ພີ່ນ້ອງເອີຍ ເພາະວ່າໄດ້ເບິ່ງທາງຂ່າວ ພີ່ນ້ອງເອີຍ ຂ່າວກະໄດ້ເຫັນອັນນັ້ນແຫຼະ ຂ່າວຄົນຕິດຖ້ຳ ພີ່ນ້ອງເອີຍ. ວ້າໂທ້ ຄົນຕິດຖ້ຳ ຖ້ຳອີ່ຫຍັງເອີ້ນວ່າ ຖ້ຳຫຍັງນ້ອງບຸດສະບາ? ບໍ່ຮູ້ ຮູ້ແຕ່ວ່າຢູ່ອັນນັ້ນ ຢູ່ເມືອງລ່ອງແຈ້ງ ຢູ່ແຂວງໄຊສົມບູນ. ເມືອງລ່ອງແຈ້ງ ແຂວງໄຊສົມບູນ. ໂດຍ. ເຫັນຕິດຖ້ຳ. ໂອເຄ ພີ່ນ້ອງ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ກະຊິມາເລົ່າເລື່ອງລາວທີ່ວ່າຄົນຕິດຖ້ຳ ພີ່ນ້ອງເອີຍ. ຄົນຕິດຖ້ຳ ແຕ່ຕອນນີ້ກໍມີຂ່າວດີແລ້ວ ພີ່ນ້ອງເອີຍ. ໄປດູພາລະກິດກູ້ໄພໄທนะคะ ທີ່ໄປສະໜັບສະໜູນนะคะ ໃນການຊ່ວຍເຫຼືອຜູ້ທີ່ຕິດຢູ່ໃນຖ້ຳທີ່ ສປປ ລາວ ຊຶ່ງເຂົ້າສູ່ວັນທີ 9 ແລ້ວนะคะ ທີ່ຢູ່ໃນຖ້ຳนะคะ แต่ว่าเป็นวันที่ 4 ที่เราไปร่วมภารกิจในการช่วยเหลือค่ะ ซึ่ງก็ทำงานแข่ງกับเวลามาโดยตลอดนะคะ แต่วันนี้มีความคืบหน้าที่น่าสนใจมากๆ เพราะว่าทีมกู้ภัยสามารถสูบน้ำออกมาจากถ้ำนะคะ ลดลงเกือบ 2 เมตรนะคะ แล้วที่สำคัญอีกจุดหนึ่งก็คือสามารถวิดีโอคอลออกมาหน้าถ้ำได้แล้ว ทำให้ทำงานได้ง่ายขึ้นค่ะ ໂທ້. ขออนุญาตเช็คสัญญาณนะครับ สัญญาณ Wi-Fi นะครับ ພີ່ປອນ FC ເລີຍພີ່ນ້ອງ. บริเวณจุดที่ ທັງຫຼໍ່ທັງເກັ່ງ ດຳນ້ຳຄົ້ນຫາนะครับ ซึ่งห่างจากจุดที่คาดการณ์นะ เหลืออีกประมาณ 20 เมตร เฮ้ย ได้ดิ ໂທ້ ເພິ່ນເອົາສັນຍານເຂົ້າໄປເລີຍເນາະ Wi-Fi. ໂທ້ ໂທ້ ພີ່ນ້ອງເອີຍ ຖືວ່າຕອນນີ້ນີ້ໄດ້ສັນຍານ. ໄຫນໆ ผมดูปั๊มหน่อย ດ້ານໜ້າຖ້ຳອະ ຈະຕ້ອງຕຽມສະແປ ທີ່ຮັບນ້ຳ ສູບອອກ ສູບຈາກດ້ານໜ້າທີ່ຜົມຈະຕ້ອງຄານ ໃຊ້ຄານກັນອອກອະ ສູບຕົງນັ້ນອອກ. ໂອເຄ ເຫຼືອໄມ່ເຍອະນີ້. ໃຊ່ຄັບ ນ້ຳລົດລົງໄປເຍອະມາກພີ່. ໂອເຄ ນະ. คุณผู้ชมก็ดีใจค่ะ เพราะว่าหลังจากนี้จะง่ายขึ้น เนื่องจากสามารถสื่อสารได้ ข้างนอกก็จะเห็นนะคะว่าสิ่งที่ทีมสำรวจเข้ามาเนี่ยเจออะไรนะคะ แล้วที่เราเห็นเนี่ย อันนี้คือเหมือนกับจะเป็นภาพแรกที่เห็นเขายืนได้นะ มันเป็นจุดที่แบบค่อยดูอึดอัดน้อยลงหน่อยอะนะคะ นี่ ใช่ เป็นการเอาสายแลน หรือว่าสายสื่อสารนำสัญญาณอินเทอร์เน็ตใช่ไหมคะ เอาเข้าไปในถ้ำเพื่อเป็นการแบบขยายสัญญาณทดแทนการสื่อสารทางวิทยุ หรือการลงไปในถ้ำแล้วถ่ายคลิปมาวิเคราะห์ จากนี้ไปมันพอถ่ายทอดได้สื่อสารได้เนี่ย มันก็จะรวดเร็วและง่ายขึ้นนะคะ คุณปอนนะคะ หนึ่งในทีมกู้ภัยไทยบอกว่า ภารกิจเนี่ยเริ่มตั้งแต่เช้า แล้วก็ไปจบ 5 ทุ่มค่ะ เพราะว่ามันมีข้อจำกัดในถ้ำเรื่องของการนำอุปกรณ์แต่ละชิ้นเข้าไป ລາຍຊື່ອອກມາ ລາຍຊື່ອອກມາກໍຄົບເບິດຫ້າຄົນ ແຕ່ລາວເວົ້າວ່າ ເປັນຫຍັງຄືບໍ່ໄດ້ຍິນຊື່ອ້າຍຂອງເພິ່ນຫັ້ນນະ ເພິ່ນວ່າ ເພາະວ່າໜຶ່ງໃນນັ້ນກໍມີອ້າຍຂອງເພິ່ນຕິດຢູ່ນຳ ໂດຍ ແຕ່ວ່າບໍ່ເຫັນອ້າຍເພິ່ນ ຍັງບໍ່ທັນໄດ້ເຫັນ ຍັງອີກສອງຄົນບໍ່ທັນເຫັນ ຕາມເບິ່ງແບບ ແຕ່ວ່າທີມງານກໍໄດ້ເຂົ້າໄປ ພີ່ນ້ອງເອີຍ ນຳແບບ ນ້ອງບຸດສະບາເປັນຄົນອັນນັ້ນນະ ເຫັນແບບນີ້ບໍ່ໄດ້ ຕ້ອງໄດ້ໄຫ້ນຳ ມື້ນີ້ນອນເບິ່ງ ນອນເບິ່ງຢູ່ໃນຕຽງຫັ້ນ ນ້ຳຕາກໍໄຫຼນຳ ເພາະວ່າອີ່ຕົນອ້າຍນະ ເອົາມາຖືກມື້ ທາງອ້າຍບ່າວຕຽງກໍໄດ້ໄປຮອດຈອດເຖິງ ພີ່ນ້ອງເອີຍ ເຈົ້າເປັນນຳເຮົາມາຈັກໜ້ອຍ ຄົນທີ່ວ່າເພິ່ນໄປຫາ ທີ່ລົງໄປຫາທອງກໍລົງຢູ່ນີ້ບໍ່? ຮອດຢູ່ບ້ານປາກຄຳເລີຍ. ໂອ້ ແລ້ວຕອນນີ້ເພິ່ນໄດ້ອອກມາແລ້ວບໍ່? ຄິດວ່າປະມານຕອນໃດຊິເອົາເພິ່ນອອກມາ? ອ່ະ ພີ່ນ້ອງເອີຍ ອໍ ໂທ້ ຮັລໂຫຼ ອ້າຍ. ຮັລໂຫຼ ສະບາຍດີຄົນຫຼໍ່ ຈັ່ງເຮັດຫຍັງເນາະ? ໂອ້ຍ ກຳລັງມາແຕ່ອັນນັ້ນ ບ້ານກັນດອນ. ໂອ້ ສະບາຍດີ ໄປເຮັດເຮືອນຫັ້ນບໍ່? ໂດຍ ສະບາຍດີເດີອ້າຍ. ໂດຍ ໂດຍ ສະບາຍດີເດີ ໂດຍ. ພໍດີວ່າ ຮອດໃສແລ້ວເຮືອນນະ? ໂອ້ ປູແປ້ນແລ້ວເດ້. ໂອ້ ປູແປ້ນ ໂດຍ ໂດຍ ບໍ່ໄດ້ເຂົ້າໄປຊ້ຳ ຄາວຽກຄາງານຊ້ຳນ້ອງເອີຍ. ໂອ້ ບໍ່ຕິແລ້ວ. ໂດຍ ໂດຍ ສະບາຍດີເດີອ້າຍ ຖ່າຍຄລິບແລ້ວໄດ໋ນີ້. ໂອ້ ຖ່າຍຄລິບບໍ່? ໂດຍ ໂດຍ ສະບາຍດີເດີ ສະບາຍດີເບິດທຸກຄົນເດີ. ໂດຍ ສະບາຍດີເດີ. ໂດຍ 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 ໂດຍ. ມີຫຍັງເນາະ ໂທມາ ຄືວ່າຄ່ຳມືດ? ກໍບໍ່ມີຫຍັງ ອ້າຍວ່າຊິໂທແຈ້ງພວກນ້ອງຊັ້ນດອກ ອັນ ເລື່ອງງານດອງອ້າຍກັບເອື້ອຍເຈົ້ານີ້ແຫຼະ. ໂອ້ ໂອ້ ບ່າວຕູນ ພີ່ນ້ອງ. ເລີ່ມແມ່ນມື້ອື່ນ ໂດຍ ເລີ່ມແມ່ນມື້ອື່ນເດີ ເລີ່ມ ແຕ່ວ່າມື້ອື່ນນີ້ ເອີ້ນວ່າພໍ່ເຖົ້າແມ່ເຖົ້າເພິ່ນຂຶ້ນມາແກ່ຮີດແກ່ຄອງຢູ່ເຮືອນອ້າຍ ແຕ່ກໍບໍ່ໄດ້ມີຫຍັງດອກ ບໍ່ໄດ້ມີຫຍັງ ອັນ ຄືວ່າເລື່ອງກິນເລື່ອງຢາກໍບໍ່ໄດ້ມີ. ແຕ່ວ່າຈັດ ອັນ ເອີ້ນວ່າຈັດເປັນມື້ຈັດຊັ້ນຊະ ກໍບໍ່ໄດ້ໃຫຍ່ໂຕດອກ ແຕ່ວ່າເປັນມື້ຈັດ ກໍຈັດຢູ່ບ້ານພໍ່ເຖົ້າແມ່ເຖົ້າຫັ້ນ ກໍແມ່ນວັນທີ 30 ເດີນ້ອງເດີ. ໂດຍ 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 ແຕ່ວ່າບອກນ້ອງພຸດສະບາມານຳກັນສອງຄົນ. ໂດຍ ແລ້ວກະມື້ອື່ນກະມາໄດ້ຄືກັນ ແຕ່ແບບຢາກມາອັບເດດອີ່ຫຍັງກະມາໄດ້ ແຕ່ກະບໍ່ໄດ້ມີຫຍັງກິນ. ຖ້າມື້ນັ້ນກະໄດ້ ມື້ສຳຄັນກະໄດ້. ໂດຍ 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 ກະມື້ຮືນັ້ນແຫຼະ ມື້ຮືກະມາເດີ ແຕ່ເຊົ້າເດີ. ໂດຍ ໂດຍ ບັດເຊີນໄດ້ ບັດຊວນໄດ້ນີ້. ແຕ່ເຊົ້າເລີຍບໍ່? ບັດຊວນເດີ. ແມ່ນໆ ແຕ່ເຊົ້າ ປະມານແຕ່ 6 ໂມງນັ້ນແຫຼະ ເພາະວ່າທາງພໍ່ເຖົ້າແມ່ເຖົ້າເພິ່ນຢາກໃຫ້ໄປແຕ່ເຊົ້າ. 6 ໂມງເລີຍບໍ່? ແມ່ນ ແຕ່ 6 ໂມງ ຫຼືວ່າຖ້ານ້ອງມາ ສົມມຸດນ້ອງມາແບບນ້ອງມາສວຍໆແດ່ ສົມມຸດວ່ານ້ອງມາເຮືອນອ້າຍແລ້ວບໍ່ເຫັນອ້າຍຈັ່ງຊີ້ ນ້ອງກໍນຳໄປບ້ານພໍ່ເຖົ້າແມ່ເຖົ້າເລີຍ ກໍບໍ່ເປັນຫຍັງ ກໍໄດ້ຄືກັນ ບໍ່ຕ້ອງອາຍເດີ. ໂດຍ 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 ຖ້າໄດ້ໄປເບິ່ງກ່ອນແຫຼະ. ໂອ້ຍ ເວົ້າແລ້ວຖ້າໄດ້ໄປກໍຕ້ອງໄດ້ມາເລີຍ. ໂດຍ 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 ກິນເຂົ້າກິນນ້ຳແລ້ວບໍ່? ໂອ້ ຍັງ ຕອນນີ້ກຳລັງປະຊຸມພີ່ນ້ອງ ມາລວມຢູ່ເຮືອນແດ່ ປະຊຸມພີ່ນ້ອງ ທີ່ຍາດພີ່ນ້ອງຢູ່ໃນບ້ານນີ້ແຫຼະ. ຖືວ່າ ບາງຄ່ຳນີ້ອ້າຍກໍເລາະບອກພີ່ນ້ອງຢູ່ທາງນອກ ເລາະບອກພີ່ນ້ອງທາງນອກມາຮ່ວມງານອີ່ຫຍັງ. ຖືວ່າກະກຽມເນາະ ມື້ອື່ນມື້ຮື. ແມ່ນໆ ກະສ່ຳວ່າກະກຽມ ຊິວ່າກະກຽມກໍບໍ່ແມ່ນ ກະສ່ຳວ່າເລີ່ມຫັ້ນແຫຼະ ເລີ່ມ ແຕ່ວ່າ ອໍ ທາງພໍ່ເຖົ້າແມ່ເຖົ້າເພິ່ນມາແກ່ຮີດ ແກ່ຮີດຄອງຢູ່ເຮືອນອ້າຍນີ້ນະ ເພິ່ນມາແກ່ໃຫ້ມັນຖືກຕ້ອງ ອັນນັ້ນ ປະມານນັ້ນ. ໂດຍ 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 ເອີ ຂອບອົກຂອບໃຈອ້າຍເດີ ທີ່ຊວນນ້ອງ. ໂດຍ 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 ຮອດມື້ນັ້ນກໍມາໃຫ້ໄດ້ເດີ. ໂດຍ ໂດຍ ອ້າຍ ຢ່າລືມບອກນ້ອງບຸດສະບາມານຳເດ້. ໂດຍ ໂດຍ. ໂດຍ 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 ເອົາ ຈັ່ງຊັ້ນແຫຼະ ອ້າຍກໍຊິໄດ້ໂທບອກທີມງານອີກ ບ່າວມິກ ແລ້ວກໍສາວໜູນາ ສາວນິດອີກ. ໂດຍ ໂດຍ ຢູ່ດີມີແຮງເດີອ້າຍ. ໂດຍ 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 ຍິນດີລ່ວງໜ້າກ່ອນ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ອ້າວ ເອົາ ຊັ້ນແຫຼະ. ໂດຍ ແລ້ວກໍລືມບອກອັນງານ ລືມບອກງານ ອັນງານນີ້ແມ່ນ ບໍ່ແມ່ນງານກະຕູ ຫຼືວ່າງານກະລຶມ ແລ້ວກໍບໍ່ແມ່ນງານລາວ ແຕ່ເປັນງານອັນ ຮີດຄອງປະເພນີຂອງບ້ານນາຮັງ ຫຼືວ່າຮີດຄອງປະເພນີຂອງພໍ່ເຖົ້າເດີ. ໂດຍ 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 ແຕ່ວ່າຮີດ ກໍຄືງານ ແມ່ນໆ ກໍຄືງານນີ້ກໍຄ້າຍໆງານລາວຫັ້ນແຫຼະ ຕ່າງແຕ່ວ່າບໍ່ມີຜູກຄໍຕໍ່ແຂນ. ໂອ້ ງານເພິ່ນປະມານແບບນັ້ນແຫຼະ. ໂດຍ ໂດຍ ແມ່ນໆ ຄ້າຍໆແບບນັ້ນ. ແຕ່ກໍບໍ່ຕ້ອງເກງໃຈວ່າ ຊິເອົານີ້ເອົານັ້ນມາ ບໍ່ຕ້ອງມີຫຍັງມາກໍໄດ້ ຂໍແຕ່ເຫັນໜ້າກໍໄດ້ເດີ. ໂດຍ ກໍດີໃຈແລ້ວ. ບໍ່ຕ້ອງວ່າ ເຮົາບໍ່ມີຫຍັງ ອາຍເດ້ຊິໄປ ບໍ່ຕ້ອງຄິດຈັ່ງຊັ້ນເດີ. ບໍ່ຄິດນະ ຄິດແບບ ໂດຍ ຖ້າໄດ້ໄປກໍ ເປັນອ້າຍເປັນນ້ອງນັ້ນແຫຼະ. ໂດຍ ໂດຍ ເປັນອ້າຍເປັນນ້ອງມາ ພໍແຕ່ໃຫ້ເຫັນໜ້າ ໃຫ້ຄົບໜ້າຢູ່ນີ້ ອ້າຍກໍດີໃຈແລ້ວ. ໂດຍ ໂດຍ ໂດຍ. ໂດຍ ໂດຍ ຢູ່ເດືອນມືດບໍ່ນີ້? ເນາະ ຮະ? ຢູ່ເດືອນມືດ. ແມ່ນໆ ຢູ່ບ່ອນມືດ. ໂອ້ ແມ່ນ ຢູ່ເທິງເຮືອນ ເພາະວ່າຢູ່ເທິງເຮືອນຍາດພີ່ນ້ອງເພິ່ນມາລວມ ກໍເລີຍລົງມາຢູ່ໃນເຮືອນ ໃນເຮືອນບໍ່ມີໄຟ. ໂອເຄ ໂອເຄ. ໂດຍ ໂດຍ ເອົາ ຈັ່ງຊັ້ນເດີ. ໂດຍ. ໂດຍ ໂດຍ ໂດຍ. ພີ່ນ້ອງ ທາງບ່າວຕູນໂທມາ ພີ່ນ້ອງເອີຍ ທາງອ້າຍບ່າວຕູນໂທມາຊວນງານ ງານແຕ່ງ ບາງຢ່າງກໍ ຕອນອ້າຍບ່າວຕູນໂທມາ ນ້ອງເພິ່ນບໍ່ໄດ້ເຂົ້າກ້ອງ ກໍເລີຍຊິບອກທາງນ້ອງເພິ່ນ ທາງອ້າຍບ່າວຕູນ ວ່າ ຫັ້ນແຫຼະ ອ້າຍບ່າວຕູນກໍຕາງໜ້າ ແຕ່ນ້ອງບອງເພິ່ນບໍ່ໄດ້ໂທມາ ແຕ່ອ້າຍບ່າວຕູນຕາງໜ້າໂທມາ ມາບອກທາງບ່າວຊາຍ ແລ້ວກໍນ້ອງບຸດສະບາ ໄປຮ່ວມງານວິວາ. ເພິ່ນຈັດຂຶ້ນຢູ່ເຮືອນອ້າຍຕູນເອງບໍ່? ອັນນັ້ນອ້າຍຕູນເພິ່ນວ່າຈັດຢູ່ເຮືອນນ້ອງບອງ. ຢູ່ເຮືອນ. ໂດຍ. ຢູ່ບ້ານອາຫັງບໍ່? ໂດຍ ຢູ່ບ້ານອາຫັງ. ເພິ່ນຊິຈັດຢູ່ຫັ້ນ ແຕ່ເພິ່ນຈະບອກເບິດວ່າຮີດນີ້ບໍ່ມີບັດເຊີນ ມີແຕ່ບັດຊວນ ຖ້ານ້ອງສະດວກກໍໄປ ຫຼືວ່າຫາກຕ້ອງໄດ້ໄປແຫຼະພີ່ນ້ອງ ເພາະວ່າທີມງານກໍລອງເບິ່ງ ຖ້າວ່າງ ບາງທີຮອດມື້ຄາກໍມີພີ່ນ້ອງເອີຍ. ມື້ໃດ ມື້ໃດ? ມື້ວັນທີ 30. ທີ 30 ບໍ່? ໂດຍ. ວ່າໄດ້ຍິນບໍ່ແມ່ນ ບໍ່ແມ່ນໂທບາງຢ່າງ ຄິດວ່າ ໂອ້ ລົມໃສ່ກັບໃຜ ເມື່ອກີ້ເຂົາວ່າຊິຖ່າຍຄລິບອັນນັ້ນໄປເບິ່ງຕິດຕາມຂ່າວ ອັນນັ້ນ ຄົນຕິດຕາມຢູ່. ໂດຍ ບາງຢ່າງກໍຖ່າຍຄລິບ ຄົນຕິດຕາມ ແຕ່ອ້າຍເພິ່ນໂທມາພໍດີ ເພິ່ນແຈ້ງຂ່າວດີພີ່ນ້ອງເອີຍ. ໂທ້ ດີໃຈນຳອ້າຍເດີພີ່ນ້ອງເດີ. ດີໃຈນຳເດີ ອ້າຍຕູນ. ເພິ່ນກໍບໍ່ລືມພີ່ນ້ອງເອີຍ ເພິ່ນກໍບອກທາງທີມງານເຮົາ ນີ້ກໍເພິ່ນວ່າລົມຄາວດຽວ ພໍດີເພິ່ນໂທຫາທາງທີມງານອີກ ທາງບ່າວມິກ ຫຼືວ່າເອື້ອຍໜູນາ ສາວນິດ ຫຼືວ່າທາງອ້າຍໆຫຼາຍໆ ທາງອ້າຍອານົງ ບາງທີເພິ່ນຈະໂທມື້ນີ້ເລີຍພີ່ນ້ອງເອີຍ. ບາງທີເພິ່ນຈະໄປບອກບໍ່ທັນ ບໍ່ຕິພີ່ນ້ອງເອີຍ ບາງຄົນກໍໂທກໍໄດ້ພີ່ນ້ອງເອີຍ. ໂທເອົາ ແບບບໍ່ຖືນະ ໂທເອົາກໍໄດ້ ໂທເອົາກໍໄດ້ ບໍ່ຖືພີ່ນ້ອງເອີຍ. ທາງ ບໍ່ສາຍ ໄດ້ຍິນສຽງໂທ ກໍໄດ້ຍິນສຽງຊວນ ໂດຍ ຫຼືວ່າກໍມີກຳລັງໃຈ ບໍ່ໄປກໍມີແຮງ ເພິ່ນໄດ້ຊວນພີ່ນ້ອງເອີຍ. ຖືວ່າເປັນກຽດຢ່າງດີເລີຍ. ເຈີຄົນດັງຍັງມາຊວນ ເພິ່ນຊວນນ້ອງໄປບໍ່? ເພິ່ນຊວນຢູ່ ເພິ່ນວ່ານ້ອງບຸດສະບານຳເດີ ເພິ່ນວ່າ. ນ້ອງເພິ່ນລົງໄປລຸ່ມພີ່ນ້ອງ ຊິໄດ້ໄປຫາຄົນດັງເລີຍ. ແຕ່ເບິ່ງແຕ່ໃນຄລິບ. ນ້ອງບຸດສະບາກໍເບິ່ງເລີຍໃນຄລິບບ່າວຕູນ ນ້ອງບອງ ຕິດຕາມຕະຫຼອດພີ່ນ້ອງເອີຍ ເພາະ FC ດຽວກັນ ເປັນ FC ອ້າຍຕູນກັບ ບໍ່ຮູ້ວ່າຊິເອີ້ນນ້ອງບອງ ຫຼືວ່າເອື້ອຍ ຍັງບໍ່ຮູ້ວ່າເພິ່ນອາຍຸເທົ່າໃດ. 18 ບໍ່ 17 18 19 ກໍບໍ່ຮູ້ ບໍ່ທັນໄດ້ ຮຽນລຸ້ນດຽວບໍ່ຈັກ ບໍ່ຮູ້ ຍັງບໍ່ໄດ້ຖາມ ແຕ່ເບິ່ງຕອນນັ້ນຄືເຫັນອັນນີ້ຕອນປີ 2025 ຄືວ່າ 19 2026 ນີ້ກໍ 20 ໜ້າຈະ 20 ປີ 20 ແລ້ວ ດຽວນີ້ກໍ 20 ກໍຊິເອີ້ນ ເພາະວ່າເພິ່ນອັນນັ້ນນະ ເອີ້ນເພິ່ນວ່າ ໜ້າຈະລຸ້ນດຽວ ຕາມເບິ່ງ ໜ້າຈະລຸ້ນດຽວກັນ ລຸ້ນດຽວ ລຸ້ນດຽວກັນ ບໍ່ມີຫຍັງ ພີ່ນ້ອງເອີຍ ນ້ອງບອງກໍໄດ້ ເອີ້ນແບບໃດກໍໄດ້ເນາະ ຈະໄດ້ເປັນຄົນດັງແລ້ວ ພີ່ນ້ອງເອີຍ. ຕື່ນເຕັ້ນ ຊິໄດ້ໄປເອົາຄົນ ຊິໄດ້ໄປຢູ່ບໍ່ເດ້ ເພິ່ນໂທບອກມາຕອນແລງໆ ພີ່ນ້ອງເອີຍ ກຳລັງມາແຕ່ກັນດອນ ພໍດີເພິ່ນໂທມາບອກ ແລ້ວມາອັດ ມາຖ່າຍຄລິບ ຖ່າຍຄລິບວ່າຊິຖ່າຍເລື່ອງອັນນີ້ແຫຼະ ຄົນຕິດຖ້ຳບໍ່ ໂດຍ ເພິ່ນຕິດຖ້ຳ ແຕ່ເພິ່ນໂທມາກໍເລີຍຢຸດກ່ອນ ເພິ່ນໂທມາທາງສາຍໂທລະສັບເບົາສາຍ ວ່າຊິຖ່າຍເລື່ອງຕິດຖ້ຳ ຊິເບິ່ງເອົາ ເບິ່ງຕິດຕາມເລີຍ ຕອນນີ້ເພິ່ນແຈ້ງມາວ່າຄົບແລ້ວ ພີ່ນ້ອງເອີຍ ຄົບແລ້ວ ເຈັດຄົນ ພໍດີຄົບ ຄົບແລ້ວບໍ່? ໂດຍ ໃສ່ເດີ ຈະໃຫ້ເບິ່ງໂຕອັນນັ້ນ ໂຕອ້າຍເພິ່ນຖາມ ອັນນັ້ນ ຢູ່ໃນເຟສນີ້ ໂຕເພິ່ນຖາມວ່າ ອັນນ່າ ເປັນຫຍັງຄືບໍ່ມີຊື່ອ້າຍຂ້ອຍແດ່ຢູ່ໃນຫັ້ນ? ແຮະ ຍັງບໍ່ທັນຄົບ ຕອນທີ່ວ່າເຫັນຫັ້ນຫ້າຄົນ ຍັງບໍ່ທັນໄດ້ຄົບໃດ ເຫັນກ່ອນນີ້ຫ້າຄົນ ຂະນະທີ່ຕອນທີ່ເຫັນ ທຸກຄົນປອດໄພດີນະຄັບ ດຽວເຮົາຈະທຳການຊ່ວຍເຫຼືອຕໍ່ໄປນະຄັບ. ເພິ່ນເຈີ ຕຸນ ດ່ວນ ພົບແລ້ວຫ້າຄົນ ຂໍ້ມູນຈາກທີມກູ້ໄພ. ທຸກຄົນປອດໄພດີນະຄັບ. ພີ່ນ້ອງເອີຍ ໂທ້ ດີໃຈນຳ ດີໃຈພີ່ນ້ອງ ເພິ່ນຮ່ວມແຮງຮ່ວມໃຈເນາະ ມີທັງກູ້ໄພທາງປະເທດໄທ ແລ້ວກະຊາວຕ່າງຊາດ ແລ້ວກະ ປະເທດລາວ ປະເທດລາວເຮົາ ເພິ່ນຮ່ວມຈິດຮ່ວມໃຈກັນຊ່ວຍເຫຼືອຄົນຕິດຖ້ຳແບບນີ້ເນາະ ຄືປີນັ້ນກໍມີເດ້ ປີນັ້ນບໍ່ແມ່ນ 13 ຄົນວ່າຕິດຢູ່ໃນຖ້ຳ ແມ່ນບໍ່? ໝູປ່າຫັ້ນເດ້ ໂດຍ ໝູປ່າ 13 ຄົນ ຕິດຢູ່ໃນຖ້ຳ ອັນນີ້ກໍເປັນອັນນັ້ນ ທີມງານຊາວຕ່າງຊາດໂຕບິກໂກ ເພິ່ນກໍໄດ້ໄປໃນປີ 2018 ເຊື່ອອີ່ຫຼີຄວາມເກັ່ງຄວາມພະຍາຍາມຂອງເພິ່ນ ແບບນັບຖື ນັບຖືໃຈ ແບບຄືພີ່ປອນກໍທັງຫຼໍ່ ທັງເກັ່ງ ຍົກໂປ້ ທັງເກັ່ງທັງຍົກໂປ້ໃຫ້ FC ອໍ FC ເພິ່ນເດ້ ເຮົາມັກເພິ່ນ ເພາະວ່າເພິ່ນມັກຊ່ວຍເຫຼືອຄົນອື່ນແບບບໍ່ເອົາເງິນຫັ້ນນະ ແບບບໍ່ເອົາ ແບບຕ້ອງຊ່ວຍ. ອັນນີ້ກໍຢາກແຈ້ງເດີພີ່ນ້ອງເດີ ອັນນີ້ກໍບໍ່ໄດ້ມາເກາະກະແສຫຍັງ ພຽງຢາກເອົາມາລົງຄລິບໃນມຸມມອງຂອງບ່າວຊາຍ ແລ້ວກໍນ້ອງບຸດສະບາ ພີ່ນ້ອງເອີຍ ໃນມຸມມອງທີ່ວ່າຊື່ນຊົມທີມງານກູ້ໄພ ບໍ່ໄດ້ມາເກາະກະແສຫຍັງຈັກຢ່າງ ຊິໄດ້ ໂດຍ ມາເກາະກະແສບໍ່ແມ່ນ ເພາະວ່າແບບຊື່ນຊົມທັງທີມງານໄທ ແລະ ທີມງານລາວ ຊື່ນຊົມ ຊາວຕ່າງຊາດ ໂດຍ ຊາວຕ່າງຊາດ. ໂອເຄ ພີ່ນ້ອງ ກະມີແຕ່ສ່ຳນີ້ພີ່ນ້ອງ ບໍ່ມີເລື່ອງຫຍັງລາວໆ ກະຊິໄດ້ຈົບຄລິບໄປພຽງເທົ່ານີ້ເດີພີ່ນ້ອງເດີ. ກະຍິນດີລ່ວງໜ້າທາງອ້າຍເບົາຕູນນຳພີ່ນ້ອງເອີຍ ເພາະວ່າເພິ່ນຊິຈັດງານແຕ່ງໃນມື້ວັນທີ 30 ພີ່ນ້ອງເອີຍ ຍິນດີລ່ວງໜ້າ ກົງກັບວັນເສົາເນາະ ໂດຍ ກົງກັບວັນເສົາ. ໂອເຄ ພີ່ນ້ອງ ກະຊິໄດ້ຈົບຄລິບໄປພຽງເທົ່ານີ້ພີ່ນ້ອງເອີຍ ມີແຕ່ຝາກໃຫ້ກຳລັງໃຈ ມີຫຍັງ ມີຫຍັງຕໍ່ໄປ ມີຫຍັງຢາກຝາກ? ຝາກຫຍັງ? ອ້າວ ບໍ່ມີຫຍັງກະຊິ ຝາກຊິແຈ້ງ FC ຢູ່ນີ້ເດີພີ່ນ້ອງເດີ ເພາະວ່ານ້ອງບຸດສະບາຊິບໍ່ຄ່ອຍໄດ້ອອກກ້ອງນຳບ່າວຊາຍແລ້ວເດີພີ່ນ້ອງເດີ. ຊິໄດ້ອອກກ້ອງນຳບ່າວຊາຍແຕ່ຍັງອີກ ມື້ນີ້ວັນທີ 28 ເນາະ ອີກ 20 ວັນ. ໂດຍ ດຽວຊິອັດຄລິບອີກໜຶ່ງ ຂັ້ນຕອນໜຶ່ງ ພີ່ນ້ອງ ແຈ້ງ ຕໍ່ໄປກໍຊິບໍ່ໄດ້ເຫັນແລ້ວເດີພີ່ນ້ອງເດີ. ໂອເຄ ມີແຕ່ຊິຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ທາງອ້າຍເພິ່ນຊວນໄປງານແຕ່ງພີ່ນ້ອງເອີຍ ຄລິບນີ້ ແຕ່ວ່າອັດຄລິບ ວ່າຊິຖ່າຍຄລິບອັນນັ້ນ ຄລິບເບິ່ງກູ້ໄຟພີ່ນ້ອງເອີຍ. ຖືວ່າຊິຫຼ້າຊ້າກໍຢາກລອງອັດເບິ່ງເພື່ອ FC ພີ່ນ້ອງ. ໂອເຄ ພີ່ນ້ອງ ກໍຂໍອວຍພອນໃຫ້ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຊົມຄລິບນີ້ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ໆ ແມ່ໆ FC ພີ່ນ້ອງເອີຍ. ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າ ຄລິບນີ້ກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ. ໄປ ພົບກັນໃໝ່ໃນຄລິບໜ້າພີ່ນ້ອງ ບາຍບາຍ.